ສະບາຍດີ, ມື້ນີ້ອອກໄປໃສ່ນ້ຳມັນລົດເນາະ, ນ້ຳມັນລົດຍັງຖືກຢູ່ມື້ນີ້ ລິດໜຶ່ງ 17 ພັນ. ກາຍມາແຖວໜອງດາແຫຼະເນາະ, ເຫັນເຂົາເຈົ້າຂາຍໜໍ່ໄມ້ໃໝ່ໆເນາະ ກິມຊຸງ, ເຂົາເຈົ້າເອົາອອກມາຈາກສວນເຂົາເຈົ້າເນາະ, ມີໝາກໄຟ ມີຫຼາຍຢ່າງ ເຄື່ອງສວນເຂົາເຈົ້າແຫຼະ ເຂົາເຈົ້າເອົາມາຂາຍ, ມີແຕ່ແນວສົດໆໃໝ່ໆ ເປັນຕາສະອອນ ກໍຍັງວ່າ ກໍເລີຍວ່າຊື້ເອົາໝົດ, ລາຄາກໍຖືກບໍ່ແພງເນາະ. ເຮົາບໍ່ໄດ້ໄປຊື້ຢູ່ຕະຫຼາດ, ກາຍມາເຫັນເຂົາເຈົ້າອັນຂາຍຢູ່ແຄມທາງ, ຜູ້ນີ້ລາວຂາຍຕະຫຼອດ. ແມ່ແກ້ວໄປໃສ່ນ້ຳມັນມາເທື່ອໃດລະແມ່ນແວ່ຊື້ລາວຕະຫຼອດ. ມື້ນີ້ຊິມາເຮັດເອາະໜໍ່ໄມ້ກິນເນາະ, ໜໍ່ໄມ້ກໍໃໝ່ໆອ່ອນໆ, ແມ່ແກ້ວກໍມາຝາກ ຝາກແລ້ວກໍຊອຍ, ຊອຍແລ້ວແລ້ວກໍໄປເກັບຢານາງເນາະ. ຢານາງກໍງາມແທ້ງາມວ່າ, ໃບໄດ້ບັກໃຫຍ່. ຜູ້ໃດຢາກໄດ້ກໍມາຂໍເດີ, ບ້ານແມ່ແກ້ວມີຫຼາຍເນາະ ຢານາງນະ. ໂດຍໄດ້ມາແລ້ວກະ ເຂົ້າເບືອກະມາໄວເນາະ, ມານ້ຳຮ້ອນກະເອົາເກືອໃສ່, ໂດຍໃສ່ແລ້ວກະປະໄວ້ຫັ້ນ. ບັດນີ້ເຮົາກະມາຕົ້ມໜໍ່ໄມ້ເນາະ. ໜໍ່ໄມ້ນີ້ເຖິງວ່າຈະເປັນໜໍ່ຫວານ ໜໍ່ຫຍັງກະຢ່າເນາະ, ເຮົາຕ້ອງເອົາມາຕົ້ມກ່ອນ ເພາະວ່າໜໍ່ໄມ້ມັນມີສານໄຊຍາໄນເນາະ, ມັນເປັນອັນຕະລາຍຕໍ່ສຸຂະພາບ, ເຮັດໃຫ້ໝາກໄຂ່ຫຼັງເຮົາເພເດ້ ຄັນເຮົາບໍ່ຕົ້ມ. ບາງຄົນຫັ້ນກິນໜໍ່ໄມ້ດິບຫວານນີ້ແມ່ນບໍ່ໄດ້ເນາະ, ເພາະວ່າມັນມີສານໄຊຍາໄນ ມັນອັນຕະລາຍ. ເຮົາຕົ້ມແລ້ວເຮົາກໍມາລ້າງນ້ຳເຫຼືອງໆມັນຫັ້ນ ໃຫ້ມັນອອກໝົດເນາະ. ໂດຍອອກໝົດແລ້ວເຮົາກໍປັ້ນ, ປັ້ນແລ້ວກໍເອົາມາໃສ່ຊາມໄວ້ອ່ອນໆ ແລ້ວເຮົາມາເບິ່ງເຄື່ອງປະກອບ ເຮົາຊິເຮັດເອາະໜໍ່ໄມ້ເນາະ. ກະມີເຂົ້າເບືອ, ມີໝູສາມຊັ້ນ, ມີຜັກນາງຕູ, ຜັກບົ່ວ, ຢານາງ, ຊອຍຫອມບົ່ວ, ຫອມທຽມເນາະ. ເຮົາກໍນ້ຳມັນໃສ່ໜ້ອຍໜຶ່ງ ແລ້ວກະຈຽວ, ໂດຍຈຽວໃຫ້ມັນຫອມໆ ຫອມກຸ້ມໄປທົ່ວເຮືອນພຸ້ນແຫຼະ. ຫິວເຂົ້ານຳ, ທັງຄົວກິນແດ່ ຫິວເຂົ້າແດ່ເນາະ. ຈຽວຫອມແລ້ວກໍມາໃສ່ຊີ້ນໝູສາມຊັ້ນ, ຄົວໃຫ້ມັນພໍສຸກແລ້ວເຮົາກໍມາເອົາໜໍ່ໄມ້ໃສ່. ໜໍ່ໄມ້ນີ້ຈັ່ງແມ່ນມັນອ່ອນ ມັນຕາແຊບ ກໍຍັງວ່າເຫັນແລ້ວກະນ້ຳລາຍກະເຫີຍນຳ ຢາກເຂົ້າ. ຫິວເຂົ້າແຮງເດ້ 3-4 ໂມງແລ້ວ, ກິນເຂົ້າຕັ້ງແຕ່ 9 ໂມງເນາະ, ກິນເຂົ້າສອງຄາບ ກໍເລີຍວ່າຫິວ. ໂດຍເຮົາກໍເອົາຢານາງມາໃສ່, ໃສ່ແລ້ວກະຕົ້ມເນາະ, ຕົ້ມໃຫ້ມັນຟົດ. ໂດຍ ເປັນຕາແຊບບໍ່ນີ້? ເບິ່ງເດີນີ້, ຜູ້ໃດຢາກກໍມາກິນເດີ. ແຊບແລ້ວເຮົາມາປຸງລົດເນາະ, ເອົາປາແດກໃສ່, ປາແດກກໍບັກຫອມໆ, ປາແດກປາແມ່ຫຼຽນເອົາມາໃຫ້ເນາະ, ປາແດກນີ້ແຊບ. ໃສ່ແປ້ງນົວຕາມໃຈມັກຂອງຜູ້ໃດຫັ້ນແຫຼະ, ແລ້ວກໍໃສ່ນ້ຳປາອີກໜ້ອຍໜຶ່ງເນາະ, ເພາະວ່າບໍ່ໃສ່ປາແດກຫຼາຍປານໃດ ກໍເລີຍວ່າໃສ່ນ້ຳປາ. ອັນນີ້ກໍແມ່ນເຂົ້າເບືອຕຳ ແລ້ວກໍເອົາຄົນໃສ່ນ້ຳຢານາງ ແລ້ວກໍມາໃສ່ຄົນ. ເຫັດເຜາະກໍໃສ່ລະ ເພາະວ່າຕອນນີ້ມືກ້ອງບໍ່ຢູ່ລະ, ໄດ້ຖ່າຍເອົາເອງເນາະ, ມືກ້ອງບໍ່ຢູ່. ແລ້ວກະຊິເອົາຜັກບົ່ວ ແລ້ວກະຜັກນາງຕູເນາະໃສ່. ໂອ້ຍ ຈະແມ່ນຫອມ ກໍຍັງວ່າຫອມແທ້ຫອມວ່າ, ຫອມຜັກນາງຕູເນາະ, ເປັນຄຸນອົວຕົວໄວ້ ເປັນຕາໜ້າແຊບບໍ່ນີ້? ໂດຍ ສຸກແລ້ວກະປົງແບ່ງວັດເນາະ, ແບ່ງວັດແດ່ ແລ້ວກະແບ່ງບັກຫຼາຍໆຖ້ວຍ, ແບ່ງໃຫ້ໃຜແດ່ຮູ້ບໍ່ນີ້? ແບ່ງໃຫ້ຂ້າງບ້ານ, ເຮັດຫຼາຍ ເຮັດຫຼາຍແລ້ວກະກິນບໍ່ໝົດເນາະ, ກະແບ່ງໃຫ້ຂ້າງບ້ານ ສອງສາມເຮືອນຂ້າງບ້ານແຫຼະ, ແບ່ງໃຫ້ລູກໃຫ້ເຕົ້າ ເປັນຫ້າຫົກຖ້ວຍເນາະ, ໝໍ້ບັກໃຫຍ່. ຫິວເຂົ້າເດ້ ມາກິນກັນເລີຍບັດນີ້ນະ. ເບິ່ງດູນີ້ ເປັນຕາແຊບບໍ່ນີ້? ໜໍ່ໄມ້ອ່ອນແທ້ອ່ອນວ່າ, ບໍ່ເວົ້າຫຼາຍຢາຍຫ່າງເດ້ແມ່ແກ້ວ, ຫິວເຂົ້າ. ຕັກໃສ່ ຕັກໃສ່. ເຮັດເອາະໜໍ່ໄມ້ນີ້ ເຮົາຕ້ອງຂົ້ວເນາະ, ຂົ້ວໝາກເຜັດຫ້າວຫັ້ນນະ, ຂົ້ວໃຫ້ມັນຫອມໆນະ, ມາກິນກັບເອາະໜໍ່ໄມ້ນີ້ແຊບເດ້. ແລ້ວແມ່ແກ້ວກໍເອົາອັນນ່າ ແມ່ນຫຍັງເກາະ ໝາກແຂ້ງເນາະ, ໝາກແຂ້ງແມ່ແກ້ວກໍມາຈີ່ ຈີ່ແລ້ວກໍກັບ ເອົາ ສົດໃສ ສົດໃສ. ນ້ຳຝົນວ່າ ໂອ້ຍ ຈະແມ່ນເພິ່ນຫິວແຮງອີ່ແມ່ນີ້ວ່າຊັ້ນ ກິນບໍ່ເບິ່ງໜ້າເບິ່ງຫຼັງ ຫິວແຮງວ່າຊັ້ນ. ກະຫິວຫັ້ນແຫຼະເນາະ ມັນແລງແລ້ວເດ້ ທັງຂົ້ວແດ່ ທັງຫອມແດ່ ຫິວ. ກິນເອົາ ກິນເອົາ ກິນໝາກເຂືອໃສ່ ໝາກເຂືອກະອ່ອນໆ ຫວານໆ ແຊບແທ້ແຊບວ່າ. ຄົນຫິວເນາະ ບໍ່ວ່າກັນແຫຼະ ກິນຫຍັງກະແຊບ. ອາຫານແບບນີ້ກະກິນແຊບຄືກັນເນາະ ບໍ່ຖ້າມີຕອນມີໂຕຫຼາຍດອກ. ໂດຍ ໄທເມືອງຫຼວງກິນໝາກເຂືອຄືແບ້ ເຂົາເຈົ້າວ່າ. ມີຜັກ ມີຜັກກາດຂາວເນາະ ຜັກກາດຍໍນີ້ນະ ມັນກະດີໄດ໋ ມັນມີແຄນຊຽມຫຼາຍ ຜັກກາດຂາວນີ້ນະ. ຜູ້ໃດກິນໄດ້ກະດີເນາະ ພວກຂາດແຄນຊຽມຄືເຮົາ ອາຍຸແກ່ລະ ກະດູກບໍ່ດີກະຕ້ອງກິນພວກຜັກເນາະ ບໍ່ຈຳເປັນຊິກິນຢາຫຼາຍ. ພວກຜັກ ພວກຜົນລະໄມ້ ໝາກໄມ້ນີ້ມັນກະເປັນຢາຊ່ວຍເຮົາໄດ້ກວ່າຢາອີກຕື່ມເນາະ ພວກຜັກທັງຫຼາຍນີ້ນະ. ໂດຍມາຮອດນີ້ກະຊິຈົບຄລິບແຕ່ພຽງເທົ່ານີ້ເນາະ ຫິວຫຼາຍບໍ່ໄດ້ເບິ່ງໜ້າເບິ່ງຫຼັງ. ຈົບຄລິບແລ້ວ ບາຍບາຍ ລາກ່ອນ ເທື່ອໜ້າພົບກັນໃໝ່. ໂດຍ.